ສະບາຍດີພີ່ນ້ອງ ມື້ນີ້ຊິພາມາກິນລ້ວນຕັບກັບໄກ່ນີ້ ໄກ່ກໍຍັງເຄິ່ງໂຕພີ່ນ້ອງ ເຂົ້າໄປກິນນັ້ນນະ ແຈ່ວຂົມໆ ພີ່ນ້ອງ ຍອດ ເປັນແຈ່ວແລ້ວກໍຜັກພີ່ນ້ອງ ໝາກເຜັດໜ່ວຍ ເອົາມາ ມາ ເອົາແຈ່ວມາທາງຫຼັງຊະ ມາ ຕິບເຂົ້າເຮົາ ບໍ່ເວົ້າຫຼາຍພີ່ນ້ອງ ຄືເກົ່າ ໃສ່ໂລດພີ່ນ້ອງ ກິນ ເອົາບໍ່ຫຼາຍປານໃດມື້ນີ້ ມາ ມາ ໄກ່ກ່ອນນະ ໄກ່ກ່ອນເດີພີ່ນ້ອງເດີ. ກິນໄກ່ ໜ້າຕາເຂົາບໍ່ດີເດີ ຂ້ອຍມັນ ລະບົບໄດ້ຫວາ ກິນໄກ່ກັບແຈ່ວຂົມ ມາໃໝ່ ມາໃໝ່. ເບິ່ງຕັບ ເອົາມາລວກ ເອົາມາລວກ ມາ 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 ລອງເບິ່ງພີ່ນ້ອງ ແຄ້ນໄວ້ພີ່ນ້ອງ ກິນຕັບ. ແຊບຢູ່ພີ່ນ້ອງ ຄັກ ຕັບຫວານ. ເປັນໄງພີ່ນ້ອງ? ເກືອບໍ່? ເລື່ອງຕັບເນາະ ອາຫານຫຼາຍພີ່ນ້ອງ ສຳລັບໄກ່ຄືເກົ່າພີ່ນ້ອງ ໃຫຍ່ໆ ຄືເກົ່າ. ຜັດຄືເກົ່າ. ມາເດີ ຖ້າຢາກເຜັດ. ເຜັດ. ຊບເດີ ແຊບເນາະ ພີ່ນ້ອງ. ຕັບ ເບິດ. ກິນໄກ່ ເປັດພີ່ນ້ອງ. ຄຳໃຫຍ່ໆບໍ່? ຕັບ ຕັບ ສົດ ມາ. ເຂົ້າຮ້ອນກັບບັກພິກ ໂຄດເຜັດ ເຂົ້າກັນປານຫຍັງ ເຜັດໄດ້ໃຈແລ້ວນະ. ເອົາສົດເນາະ ນີ້ແຫຼະ ເລື່ອງເຜັດ ມາເດີ. ສຸດຍອດ ສ່ວນຕັບ ແມ່ນແລ້ວປະ? ນ້ຳໝູກນ້ຳຕາໄຫຼເລີຍ ເຜັດ. ເກືອນີ້ ເກືອ ບັກແຕງໃຫຍ່ໆ ພີ່ນ້ອງ. ເອົາ ມາ. ເກືອເບິດພີ່ນ້ອງ ເອົານິດໜຶ່ງ. ແຊບຄັກພີ່ນ້ອງ. ໄກ່ ຕັບກໍເກືອບເບິດ ເກືອຍັງຫຼາຍເຕີບ ແຈ່ວ ໝາກເຜັດເບິດໄປຫຼາຍໜ່ວຍເຕີບ ເຂົ້າເກືອບເບິດຍັງໜ້ອຍໜຶ່ງ ຄືເກົ່າພີ່ນ້ອງ. ສຳລັບຄລິບນີ້ກໍຊິມີພຽງເທົ່ານີ້ພີ່ນ້ອງ ຢ່າລືມກົດໄລ ກົດແຊ ກົດຕິດຕາມ ກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງພວກເຮົາຄືເກົ່າພີ່ນ້ອງ. ຂໍຂອບໃຈ.